ສະບາຍດີເບິດທຸກຄົນເດີ ມື້ນີ້ຊິພາມາເບິ່ງການປູກຜັກຢູ່ເມືອງນອກ ອາກາດກະໜາວໆ ແຕ່ກະຊີວິດກະຢາກປູກມັນເນາະ ວ່າເປັນແນວໃດ. ທຸກປີກະປູກ ກະພໍໄດ້ຢູ່ໄດ້ກິນຢູ່ເດ້ລະ. ນີ້ເຫັນບໍ່ນີ້ ອັນນີ້ເປັນເຊເລີຣີເນາະ ນີ້ເປັນເຊເລີຣີທີ່ວ່າມັນກ້າຕ້ານຄວາມໜາວໄດ້ດີນີ້. ອັນນີ້ເປັນຜັກສະຫຼັດ ຜັກສະຫຼັດບ້ານເຮົາ. ອັນນີ້ກະເປັນຜັກແມ່ນຫຍັງ ເໝືອນຜັກບ້ານເຮົາມັນມີຢູ່ບໍ່? ເຂົາເຈົ້າຄືບໍ່ເຄີຍກິນຕິແບບນີ້. ອັນນີ້ກະແບບວ່າເປັນອັນຜັກຫອມປ້ອມ ຜັກຫອມປ້ອມຫັ້ນແຫຼະ. ແລ້ວກະອັນນີ້ກະສະຫຼັດ ກະປູກໄປເລື້ອຍໆ ກິນໄປເລື້ອຍໆ. ອັນນີ້ແມ່ນຜັກຫອມລາບບ້ານເຮົາ ສອງຢ່າງ. ອັນນີ້ກະເປັນຜັກທຽມ ຜັກທຽມເອົາມາຈາກລາວພຸ້ນເດ້ນີ້ ກະເປັນຜັກຫອມປ້ອມນຳ ແບບປະຢັດນ້ຳເນາະ. ເຫັນບໍ່ ດອກໄມ້ບ້ານຂ້ອຍງາມໆ. ອັນນີ້ເປັນຫອມບົ່ວ ຫອມບົ່ວ ມີຫຼາຍໜານຢູ່ຫອມບົ່ວ. ອັນນີ້ກະຜັກກາດ ຜັກກາດເອົາມາຈາກບ້ານເຮົາຄືກັນ ຊິໄດ້ໄປກ້າກ່ອນນີ້. ແລ້ວກະດຽວເບິ່ງຫອມລາບນີ້ປູກໄວ້ຫຼາຍໆ ເພາະວ່າປູກແລ້ວກະໄປແຈກຊາວບ້ານເຂົານຳ ບໍ່ມີໃຜກິນ ຖ້າບໍ່ມີໃຜ ເຮົາກິນບໍ່ເບິດຫັ້ນນະ. ເຫັນບໍ່ ຫອມລາບກະປູກແບບນີ້ແຫຼະ ອອກມາແລ້ວ. ອັນນີ້ກະເປັນແຄ່ວ່າເປັນໃກ້ຊິກາງເດືອນ 4 ແລ້ວ ໃກ້ຊິກາງເດືອນ 4 ແຕ່ວ່າອາກາດມັນກະຍັງໜາວຢູ່. ແຕ່ເຮົາກະຕ້ອງເອົາລົງໄວ້ກ່ອນ ມັນມີເວລາແຄ່ 3 ເດືອນ 3 ເດືອນກະອາກາດກະແບບວ່າມັນກະໜາວແລ້ວຫັ້ນນະ ເຮັດຫຍັງກະບໍ່ໄດ້ອີກແລ້ວ. ນີ້ ອັນນີ້ເປັນຜັກເຢຍລະມັນ ຜັກຫອມແປ້ນ ຫອມແປ້ນກະແບບວ່າເອົາໄປໃສ່ຜັດໄທ. ອັນນີ້ເປັນຜັກອັນນັ້ນນີ້ ຜັກຂາວທອງບ້ານເຮົາຫັ້ນນະ ແຕ່ເກີດມານີ້ອີກອາທິດສອງອາທິດກະກິນບໍ່ໝົດແລ້ວເນາະ. ເຫັນບໍ່ ຄົນມັກປູກ ຄົນມັກກະເສດຕະກອນ ເຮົາກະ ຖ້າໄປຢູ່ບ້ານເຮົານີ້ຄືຊິປູກທຸກສິ່ງທຸກຢ່າງ ປູກທຸກຢ່າງທີ່ກິນເນາະ ເຂົາເວົ້າ ບໍ່ຖິ້ມຈັກຢ່າງຫັ້ນນະ. ດຽວມື້ໜ້າຊິໄດ້ພາມາເບິ່ງອີກວ່າເປັນແນວໃດ ປະມານອາທິດສອງອາທິດກະປ່ຽນແປງໄປເຍີະແລ້ວນີ້ ຜັກນີ້ ເຮົາວ່າ ມີຮອດຢູ່ນີ້ ມີຮອດຜັກກູດຜັກຫຍັງພຸ້ນເດ້. ໂຊ ອັນນີ້ກະຕຽມປູກບັກພິກ ກຳລັງກ້າບັກພິກຢູ່ ແຕ່ກະອາກາດກະຍັງໜາວໆ ອາກາດມັນຍັງໜາວຂະໜາດນີ້ກະຍັງ ແຕ່ວ່າຍັງເອົາອອກໄປຂ້າງນອກບໍ່ໄດ້. ຈັ່ງຊີ້ແຫຼະ ຊີວິດຢູ່ເມືອງນອກເນາະ ຢາກປູກຫຍັງກະປູກຍາກໆ ມັນໜາວຫັ້ນນະ. ເຫັນບໍ່ນີ້ ກ້າໄວ້ແລ້ວກະ ດຽວກະປະມານອີກເດືອນໜຶ່ງກະຊິເອົາອອກໄປເນາະ. ເຫັນບໍ່ ອາກາດໜາວຢູ່ເຮືອນນີ້ຕ້ອງດັງໄຟອີກ ດັງໄຟຝິງເດ້ນີ້. ທາງນອກກະແບບວ່າມັນໜາວ ແຕ່ເຮົາກະກ້າເບ້ຍໄວ້ກ່ອນເນາະ. ແຕ່ເຫັນບໍ່ ອັນນີ້ກະກຳລັງກ້າເດ້ນີ້ ເຫັນບໍ່ ອັນນີ້ກະກ້າໄວ້ ອັນນີ້ເບ້ຍຫຍັງແດ່ ເບ້ຍບັກພິກ ອັນນີ້ເບ້ຍບັກແຕງ ອັນນີ້ຜັກ ຜັກແມ່ນຫຍັງວະ ບ້ານເຮົານີ້ຜັກແພ້ວເນາະ ປູກໄວ້ຊື່ໆ ແຕ່ບໍ່ໄດ້ກິນດອກເນາະ ປູກໄວ້ງາມຊື່ໆ. ອັນນີ້ກະເບ້ຍສະຫຼັດ ດຽວກະຊິເອົາອອກໄປຂ້າງນອກ.